ນ້ອງເອີຍເນາະ. ເອີຍ ມາແຕ່ໃສ ມາແຕ່ໃສ ສອງພໍ່ລູກ? ມາແຕ່ຫຼິ້ນ. ເອີຍ ສະບາຍດີ. ໂດຍ ສະບາຍດີ. ເອີຍ ນັ່ງຄັກແທ້ອັນນີ້ບໍ່? ຮະ ມາແຕ່ໃສເຮີ້ຍ? ກຳລັງຊິປູກຜັກປູກໝີ່. ໂດຍ. ສະບາຍດີເດີ. ສະບາຍດີ ສະບາຍດີ ທາງນ້ອງເຈືອງເນາະ ສະບາຍດີ. ເອີຍ ທາງປ້າເພິ່ນຊິເຮັດຫຍັງ ຄືເປັນຂຸມເປັນຂຸມອັນນີ້? ປູກໝາກແຕງ. ໝາກແຕງ ຜັກຫອມເນາະ. ໂດຍ. ຜັກທີ່ຈຳເປັນໃນຄົວເຮືອນນີ້ຄືຜັກຫອມກັບຜັກບົ່ວ ພີ່ນ້ອງເອີຍ. ໂດຍ. ເນາະ ຢ່າລືມຫາອັນແນວມາປົກເພິ່ນນີ້ເດີ. ໂດຍ. ບໍ່ເຫັນບໍ່ຂອງນ້ອງສອນ ພີ່ນ້ອງເອີຍເນາະ ເພາະວ່າຍັງ ມັນບໍ່ຄ່ອຍອອກ ເພາະວ່າບໍ່ມີແນວປົກ ມີແຕ່ໃນສະຫຼຸບສັບລາບຢູ່. ໂດຍ. ໂອ້ ງາມເດີ ດິນແບບຊີ້ເນາະ. ໂດຍ. ປູກນີ້ຄາດຽວເດ້ນີ້ ພີ່ນ້ອງເອີຍ. ເອົາອັນແຍງຂາດ ຫຼືວ່າມຸ້ງຂາດ ຜູ້ໃດມາຂັງອັນນີ້? ບໍ່ມີແນວຂັງບໍ່ນ້ອງ? ໂດຍ. ໂອ້ຍ ບໍ່ຊື້ແຍງເຈືອແດ່ ພີ່ນ້ອງເອີຍເນາະ. ແຍງອັນ ມັນກະແມັດລະເທົ່າໃດ? ແມັດ 6000 ກິໂລລະ 60 ພີ່ນ້ອງເອີຍເນາະ ກິໂລໜຶ່ງ. ໂອ້ຍ ລາວບໍ່ມີອັນນີ້ບໍ່? ໂດຍ. ຕາຍ ເອົາອັນນີ້ຂັງເອົານີ້ ພີ່ນ້ອງເອີຍເນາະ. ຊົງຊິເບິ່ງຢູ່ ເບິ່ງລາຍມືຢູ່ ຂໍເບິ່ງແດ່ເນາະ. ໂອ້ ບ້າ ຄັນບໍ່ແມ່ນມື້ນີ້ມື້ອື່ນນີ້ຊິມີລາງວັນໃຫຍ່ເດີ. ໂດຍ. ເນາະ ຊິມີລາງວັນໃຫຍ່ ຈັກຊິແມ່ນຫຍັງ ອີກຈັກໜ່ອຍເນາະ ຊິມີຄົນຜູ້ບໍ່ຕ່ຳບໍ່ສູງປານໃດເນາະ ອອກຂາວໆໜ້ອຍໜຶ່ງ ລາວມັກໃສ່ແວ່ນຕາດຳດອກ. ໂດຍ. ຊິເປັນຜູ້ທີ່ວ່ານຳສິ່ງສຳຄັນຢ່າງໜຶ່ງມາໃຫ້. ໂດຍ. ເນາະ. ເວົ້າເປັນລາງແທ້ບັດນີ້. ດີໃຈ ດີໃຈຖ້າແລ້ວທາງນີ້. ໂອ້ ພີ່ນ້ອງເອີຍ ທາງນ້ອງພະລັກເພິ່ນກັບພໍ່ບໍ່ອັນນັ້ນເນາະ. ໂອ້ຍ ສະລໍລໍຖ້າອັນຂ້າມທາງຢູ່. ລະວັງເດີ ລະວັງເດີ ລົດ. ມາເລີຍ ມາເລີຍ. ພະລັກນ້ອຍຄອຍຮັກ. ເອີຍ ພີ່ນ້ອງເອີຍເນາະ. ເອີຍ ມາແຕ່ໃສ ມາແຕ່ໃສ ສອງພໍ່ລູກ? ມາແຕ່ຫຼິ້ນ. ເອີຍ ສະບາຍດີ. ໂດຍ ສະບາຍດີ. ເອີຍ ນັ່ງຄັກແທ້ອັນນີ້ບໍ່? ຮະ ມາແຕ່ໃສເຮີ້ຍ? ມາແຕ່ຫຼິ້ນໃສ? ພາເພິ່ນຂີ່ຫຼິ້ນ ຂີ່ລົດຫຼິ້ນບໍ່? ໂດຍ. ນຶກວ່າໄປແກ່ກົກກົງກົກກ້ວຍ. ເອີ ແມ່ໄປໃສມື້ນີ້? ແມ່ເຮັດຫົດຜັກ ຫົດຜັກຢູ່ເຮືອນພຸ້ນ. ໂດຍ. ດຽວລະບ່າວຕາມເມືອ ດຽວລະບ່າວຕາມເມືອຊະ ໄປ. ໂດຍ. ໄປເມືອເບິ່ງເຮືອນໄປເນາະ. ພີ່ນ້ອງເອີຍ ບໍ່ ລົງຈາກລົດແລ້ວໄຫ້ເລີຍ. ໂດຍ. ໂອ້ຍເນາະ ເອົາ ໄປ ໄປ ດຽວເມືອເດີ ດຽວຕາມເມືອເດີ. ເນາະ ຕັດພາບມາທາງພີ້ ພີ່ນ້ອງເອີຍເນາະ ກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນ ບັນຍາກາດຕອນບ່າຍໆ ແກ່ໆ ແດດອ່ອນໆ ພີ່ນ້ອງ. ມື້ນີ້ແທບຈະບໍ່ເຫັນແສງແດດເລີຍມື້ນີ້ເນາະ ອາກາດຄຶ້ມຝົນໂປຍປາຍ ຍ້ອຍຍິງ ພີ່ນ້ອງເອີຍເນາະ. ກະມາທັກມາທາຍຢູ່ໜ້າບ້ານເຮືອນຊານຂອງທາງນ້ອງອາເຈືອງ ມື້ນີ້ພີ່ນ້ອງກັບນ້ອງພະລັກເພິ່ນເນາະ. ນີ້ແຫຼະ ຂຶ້ນມາລອບນີ້ກະອາດຈະມີການສ້າງສາເກີດຂຶ້ນເນາະ ພີ່ນ້ອງເນາະ ເພາະວ່າງົບຄ່າສົງຄ່າສ້າງນີ້ກະຄືຊິພວງຊິພໍແລ້ວວ່າຊັ້ນຊະນະ. ພໍດີວ່າທາງທີມງານຫຼາຍຄູ່ຫຼາຍຄົນລວບລວມກັນນີ້ ໜ້າຊິໃຫ້ຊ່າງເພິ່ນມາລົງໄມ້ລົງມືແລ້ວແຫຼະບັດນີ້ ພີ່ນ້ອງເອີຍ ເພາະວ່າຂາດເຫຼືອຫຍັງກະຕາມຂັ້ນຕອນໄປເນາະ. ເພາະວ່າຫຼັກໆເຮົາມີຄ່າສ້າງກ່ອນ ກະໄດ້ປຽບຢູ່ວ່າຊັ້ນຊະເນາະ. ເພາະວ່າໜຶ່ງມານີ້ເຮົາຢາກໃຫ້ຕັ້ງເສົາໂຕນີ້ກ່ອນ ພີ່ນ້ອງເອີຍ ເພາະວ່າມັນເປັນເສົາດິນ ຕ້ອງຕັ້ງເສົາໃຫ້ແຂງກ່ອນ ຈັ່ງຂຶ້ນທາງເທິງເນາະ. ຂຶງເສົາອີ່ຫຍັງໄວ້ຄັກແນ່ ແລ້ວກະຈັ່ງດຳເນີນທາງອື່ນວ່າຊັ້ນຊະ ພີ່ນ້ອງເອີຍເນາະ. ໂຕ ແຕ່ກະອຸ່ນໃຈນຳອັນວ່າເຮືອນນ້ອຍລາວຢູ່ພີ່ນ້ອງ ເພາະວ່າເຮືອນນ້ອຍລາວມັນແຂງແຮງເນາະ ແໜ້ນໜາ ຟ້າລົມຝົນຕົກກໍບໍ່ຕ້ອງຫ່ວງ ຊິຮ້ອນຊິໜາວກໍແໜ້ນໜາວ່າຊັ້ນຊະ ເຮືອນຫຼັງນີ້ເນາະ. ນ້ອງພະລັກນ້ອຍພີ່ນ້ອງເອີຍ ໂອ້ ເພິ່ນກຳລັງເຮັດໄປສັງຢູ່ອັນນີ້ເນາະ. ກຳລັງຊິປູກຜັກປູກໝີ່. ໂດຍ ສະບາຍດີເດີ ສະບາຍດີ ສະບາຍດີ ທາງນ້ອງເຈືອງເນາະ ສະບາຍດີ. ເອີຍ ທາງປ້າເພິ່ນຊິເຮັດຫຍັງ ຄືເປັນຂຸມເປັນຂຸມອັນນີ້? ປູກໝາກແຕງ. ໝາກແຕງ ຜັກຫອມເນາະ. ໂດຍ. ຜັກທີ່ຈຳເປັນໃນຄົວເຮືອນນີ້ຄືຜັກຫອມກັບຜັກບົ່ວພີ່ນ້ອງເອີຍ. ໂດຍ. ເນາະ ຢ່າລືມຫາອັນແນວມາປົກເພິ່ນນີ້ເດີ. ໂດຍ. ບໍ່ເຫັນບໍ່ຂອງນ້ອງສອນພີ່ນ້ອງເອີຍເນາະ ເພາະວ່າຍັງ ມັນບໍ່ຄ່ອຍອອກ ເພາະວ່າບໍ່ມີແນວປົກ ມີແຕ່ໃນສະຫຼຸບສັບລາບຢູ່. ໂດຍ. ໂອ້ ງາມເດີ ດິນແບບຊີ້ເນາະ. ໂດຍ. ປູກນີ້ຄາດຽວເດ້ນີ້ພີ່ນ້ອງເອີຍ. ເອົາອັນແຍງຂາດ ຫຼືວ່າມຸ້ງຂາດຜູ້ໃດມາຂັງອັນນີ້? ບໍ່ມີແນວຂັງບໍ່ນ້ອງ? ໂດຍ. ໂອ້ຍ ບໍ່ຊື້ແຍງເຈືອແດ່ພີ່ນ້ອງເອີຍເນາະ. ແຍງອັນ ມັນກະແມັດລະເທົ່າໃດ? ແມັດ 6000 ກິໂລລະ 60 ພີ່ນ້ອງເອີຍເນາະ ກິໂລໜຶ່ງ. ໂອ້ຍ ລາວບໍ່ມີອັນນີ້ບໍ່? ໂດຍ. ຕາຍ ເອົາອັນນີ້ຂັງເອົານີ້ພີ່ນ້ອງເອີຍເນາະ ຊົງຊິປິວໄປແທ້ກາງຄ່ຳກາງຄືນກໍໄດ້ເນາະ. ໂດຍ. ອ້າຍ ຊິປູກຫຼາຍກໍບໍ່ໄດ້ເນາະ ເພາະວ່າທີ່ມັນຈຳກັດເນາະນ້ອງເນາະ. ໂດຍ. ຊິປູກມັນຫຼາຍກໍບໍ່ອັນນັ້ນພີ່ນ້ອງເອີຍ. ເຮືອນລາວບັດ ໂອ້ ແປນເນາະ ເຮືອນບັດນີ້ເນາະ. ໂດຍ. ໂອ້ ເພິ່ນເຮັດແປນເອີດເຕີດພີ່ນ້ອງເອີຍ. ຢູ່ເຮືອນເບິດຄູ່ຄູ່ຄູ່ຄົນມື້ນີ້. ໂດຍ. ເນາະ ມາ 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 ມາພີ້ກ່ອນເນາະ. ທາງອ້າຍເອົາຊື້ປີ້ງໄກ່ກັບອີ່ຫຍັງ ປີ້ງໄກ່ກັບໂຄງມັນພີ່ນ້ອງເອີຍ ເອົາມາໃຫ້ ເອົາໄວ້ກິນເດີ. ເອົາໄວ້ກິນພີ່ນ້ອງເອີຍ ມື້ກິນແລງ. ມີໄປສັງກິນແລງຊະມື້ນີ້? ກະກິນໄຂ່ ໄຂ່. ມື້ນີ້ທາງທີມງານພວກເຮົາກະຊິຂຶ້ນມາເບິດເລີຍພີ່ນ້ອງເອີຍ ທັງບ່າວບຸນບ້ານປ່າ ທັງລຸງເຮີມ ທັງບ່າວຊຽງ ເພິ່ນກະຊິຂຶ້ນມາເບິດເລີຍມື້ນີ້ເນາະ. ອາດຊິໄດ້ ຊິໃຫ້ຊ່າງເພິ່ນໄດ້ມາເຮັດແລ້ວບາດນີ້ພີ່ນ້ອງເອີຍ ເຮືອນເນາະ. ມີແຕ່ວ່າຄຳວ່າບໍ່ຫຍຸ້ງວຽກຫຍຸ້ງງານທາງອື່ນທາງໃດ ກະຢູ່ເບິ່ງນຳຊ່າງເພິ່ນນີ້ແຫຼະ. ໂດຍ. ເນາະ ເພາະວ່າຊິໄດ້ໃຫ້ເພິ່ນມາຕົງມາຕັ້ງສົງຕັ້ງເສົາແຫຼະພີ່ນ້ອງເອີຍເນາະ. ໂອ້ລົມກັບເພິ່ນກ່ອນວ່າຄ່າຊ່າງຊິເອົາເທົ່າໃດເນາະ. ໂດຍ. ອາດຊິໄດ້ມີການສ້າງຢູ່ຂຶ້ນມາຮອບນີ້ພີ່ນ້ອງເອີຍ. ເຮັດຈັ່ງໃດຊັ້ນ ເພິ່ນກຳລັງຊິກິນເຂົ້າກັບອີ່ຫຍັງອັນນີ້? ມີປີ້ງໄກ່ ຫຍ້ຳໃຫ້ລາວບໍ່? ຫຍ້ຳປ້ອນບໍ່? ເພິ່ນກິນເຂົ້າເມັດຢູ່ເດ້ພີ່ນ້ອງເນາະ. ເອົາ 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 ເຮັດຈັ່ງໃດຊະພີ່ນ້ອງເອີຍເນາະ ຕິດຕາມເບິ່ງ. ໂອ້ ອັນຫຍັງອັນນັ້ນ ໝາກກ້ວຍຄືເອົາໄປຂຶ້ນພຸ້ນອັນນັ້ນເນາະ? ຢາກໃສ່ກັບ. ຮະ? ຢາກໃສ່ກັບໂຕເຈ້ຍ. ອໍ ກໍເລີຍເອົາຂຶ້ນຄ້າງໄວ້. ໂດຍ. ໂອ້ ອັນວິ້ງເຈ້ຍທີ່ວ່າຄ້າງຄາວນີ້ບໍ່? ໂດຍ. ໂອ້ ມັນມາກິນຢູ່ບໍ່ນ້ອງ? ໂດຍ. ມັນມາເຫັນມັນເປັນ. ກໍເລີຍເອົາໝາກກ້ວຍນີ້ລໍ້ເພິ່ນ. ໂດຍ. ລອງເບິ່ງ ລອງເບິ່ງ ແລ້ວ ເຫັນມັນກິນແລ້ວໃສ່ກັບ. ຄັນມັນມາແລ້ວເຮົາເອົາກັບຂຶ້ນໄປໃສ່. ໂດຍ. ແບບນັ້ນເນາະພີ່ນ້ອງເນາະ. ຫຼາຍຢູ່ບໍ່ ກາງຄ່ຳກາງຄືນມີຢູ່ບໍ່? ໂດຍ ເຫັນຢູ່ສອງໂຕ. ວ່າມັນບິນຊື່ໆ ມັນບໍ່ກິນ. ມັນຍັງບໍ່ຮູ້ ເພາະວ່າກ້ວຍມັນມີຫຼາຍໃນເຂດນີ້ເນາະ. ໂດຍ. ມັນຫາກິນທາງອື່ນກໍໄດ້ຫັ້ນນະ. ໂດຍ. ລອງເບິ່ງຊັ້ນພີ່ນ້ອງເອີຍ ຊິໄດ້ກິນຍ້ອນຢູ່ບໍ່? ກິນທັງເຂົ້າກິນທັງນົມອັນນີ້ເອີຍ ເນາະ ໝໍນີ້. ເອີຍ ຈັກວ່າຢາກນອນນີ້ກໍບໍ່ຈັກອັນນີ້. ຫາກໍຕື່ນແລ້ວ. ຕື່ນແລ້ວ ພໍ່ພາໄປຫຼິ້ນ. ສົ່ງກໍໃຫຍ່ກວ່າຄົນເດ້ພີ່ນ້ອງ ລຸຍອອກເບິດລະເນາະ. ໂດຍ. ໂອ້ຍ ເຂົ້ານ້ຳຊຳປາຍັງຢູ່ບໍ່ນ້ອງ? ຍັງ. ຍັງຢູ່ເນາະ. ໂດຍ. ນັ້ນແຫຼະ ຖາມເບິ່ງນີ້ແຫຼະພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນກໍເຮັດໄຮ່ເຮັດຫຍັງກໍບໍ່ໄດ້ຫຼາຍປີນີ້ເນາະ. ໂດຍ. ນ້ອງສອນເພິ່ນບໍ່ຢູ່ ເພິ່ນໄປໃສກໍ? ຢ້ານໄປກົ່ນມັນ. ອໍ ກົ່ນມັນ ເພິ່ນຢູ່ຂ້າງທາງນີ້ບໍ່? ກົ່ນມັນເອື້ອຍລາວ ເອື້ອຍອ່ອນ. ໂອ້ ເພິ່ນກຳລັງກົ່ນມັນບາດນີ້. ໂດຍ. ບໍ່ເຫັນເອື້ອຍອ່ອນກິນນີ້ ຢ້ານລາວກົ່ນແລ້ວ. ແມ່ນແລ້ວ ແລ້ວເນາະ. ໂດຍ. ເພາະວ່າມັນກໍບໍ່ຄ່ອຍຫຼາຍໆປານໃດ ນ້ອງອ່ອນ ມັນໝ່ອງອັນວ່າທີ່ບ່າວຈັນເຄີຍໄປຫາກັບບ່າວສອນຄຳຕະກີ້ຫັ້ນແຫຼະພີ່ນ້ອງເອີຍ. ໂດຍ. ທີ່ວ່າຢູ່ຮິມທາງຫັ້ນເນາະ. ລາວວ່າຢາກຂາຍມັນ ແລ້ວຢາກເອົາເມືອເຮັດຮີດ ນ້ອງອອນກໍໄດ້. ໂດຍ. ຟັງເບິ່ງລາວວ່າ ພີ່ນ້ອງ ຊິໄດ້ເທົ່າໃດ ຢາກເມືອເຮັດຮີດຢູ່ທາງພີ່ນ້ອງລາວພຸ້ນ. ໂດຍ. ເວລາຢາກເມືອຢ້ຽມເມືອຢາມແລ້ວຈັ່ງຂຶ້ນເຮືອນໄດ້ເນາະ. ໂດຍ. ຊິເປັນແບບນີ້ເນາະ ຊຸມເຈົ້າ ຮີດຊຸມເຈົ້າເນາະ. ໂດຍ. ໂອ້ ຄັນຮີດຍັງບໍ່ໄດ້ແລ້ວກະຂຶ້ນເຮືອນບໍ່ໄດ້. ໂອ້ ຄ້າງຄາຢູ່ພີ່ນ້ອງເອີຍ ເພາະວ່ານ້ອງອອນເພິ່ນນີ້ມາຢູ່ນຳຜົວຊື່ໆ. ໂດຍ. ເນາະ ບໍ່ໄດ້ແຕ່ງລາວວ່າ ພີ່ນ້ອງເອີຍ ໜີເພິ່ນມາແລ້ວ ຍັງບໍ່ທັນໄດ້ເສຍຮີດເສຍຄອງໃຫ້ເພິ່ນ ລຸ້ນລູກສີ່ຄົນແຫຼະເນາະ. ໂດຍ. ປ້າ ໂອ້ຍ ນ້ອງຮັງນີ້ໂຊກດີຢູ່ເດ້ນີ້ ພີ່ນ້ອງເອີຍເນາະ ທີ່ວ່າແມ່ນ້ອງເຈືອງເພິ່ນໄປແຕ່ງໄປຫຍັງເອົາຄັກແນ່ເນາະ. ໂດຍ. ງົວຈັກໂຕ ອັນມື້ງານແຕ່ງເຈົ້າ? ງົວໜຶ່ງໂຕ. ແລ້ວກໍໝູ. ເອົາແບບມັນຂຶ້ນບ້ານຊຸມເຈົ້າຍາກແບບນີ້ ເວລາຊຸມເຈົ້າແຫ່ເຂີຍແຫ່ຫຍັງໄປ ເຮັດຈັ່ງໃດນີ້ ມັນຈັ່ງຂຶ້ນໄປຮອດພຸ້ນ? ຍ່າງ ຂີ່ໃຜຂີ່ມັນ. ຂີ່ລົດຈັກໃຜຈັກມັນ. ໂດຍ. ນຶກວ່າຫາບອັນ ເອົາຫຍັງ ອັນ ຜ້າຄົງຜ້າຂວັນ ຫຼືວ່າໝໍ້ແຫກແຕກກະໂປະໄດ້ແຕ່ເກົ່າເນາະ. ໂດຍ. ອັນຜ້າຫົ່ມຜ້າແພ ແຕ່ວ່າເຂົາ ໂດຍ ຕ້ອງຂີ່ລົດໃຜລົດມັນຂຶ້ນເນາະ. ໂດຍ. ລົດໃຫຍ່ຂຶ້ນບໍ່ໄດ້. ລົດໃຫຍ່ຂຶ້ນບໍ່ໄດ້ແລ້ວ. ເວລາຂຶ້ນພູຫັ້ນ ຜູ້ໜຶ່ງຊ່ອຍຜູ້ໜຶ່ງ. ຍາກບົນພູ. ໂອ້ ໝ່ອງແຖວນ້ອງສອນເຮັດລົດລົ້ມແມ່ນບໍ່? ໂດຍ ແມ່ນ. ມັນຍາກຢູ່ເດ້ແຖວນັ້ນເນາະ. ໂດຍ. ຂຶ້ນຍາມນີ້ຊິໄຄແດ່ເນາະ. ໂດຍ ຍາມ ມັນບໍ່ເປື້ອນ. ໂດຍ. ເອົາ ພີ່ນ້ອງເອີຍ ກະວ່າກັນໄປ ສຳລັບຮີດຄອງສຳເລັດເບິດແລ້ວ ທີນີ້ກະກຳລັງຊິມີເຮືອນເປັນຂອງຕົວເອງບາດນີ້ເນາະ. ໂດຍ. ບໍ່ຕ້ອງຮຸບບໍ່ຕ້ອງຫອບເດີນ້ອງເດີ. ໂດຍ. ເນາະ ຢູ່ກັນຊົ່ວນິລັນພຸ້ນແຫຼະ. ໂດຍ. ຊົ່ວລູກຊົ່ວຫຼານ ທີ່ຕອນແຫ່ງນີ້ກະເຖິງຊິເກີດຫຍັງຂຶ້ນກະຂາຍບໍ່ໄດ້ນະ ພີ່ນ້ອງເນາະ. ໂດຍ. ຝ່າຍໃດຝ່າຍໜຶ່ງໄປກະຕ້ອງຕົກເປັນຂອງລູກນີ້ແຫຼະ. ໂດຍ. ເອົາໄວ້ເປັນມູນເປັນມັງ. ໂດຍ. ເນາະ ເຮັດຈັ່ງໃດຊັ້ນ? ອ້າວ ນອນເດ້ພີ່ນ້ອງ ຊິນອນອີກແລ້ວທາງນີ້. ເອີຍ ທາງພໍ່ລຸງມາວົນໃຫ້ຟັງໂລດ ນອນເສີຍ. ອ້ວນເພິ່ນກໍອ້ວນຂຶ້ນເນາະ. ໂດຍ. ໜ້າເຕັມຂຶ້ນ ພີ່ນ້ອງເອີຍ ໃຫຍ່ເດ້ ຕັດຜົມເດີ ຈັກໜ້ອຍເດີ. ໂດຍ. ເນາະ ເປັນຕຸ່ມອີ່ຫຍັງນຳຫົວເພິ່ນ ເປັນ ຍຸງ. ຍຸງບໍ່? ໂດຍ. ໂອ້ຍ ນີ້ລະເນາະ ຕອນແລງລະມາຫຼິ້ນໃນນີ້. ເອົາ ພີ່ນ້ອງເອີຍເນາະ. ດື້ຂະໜາດ. ດື້ບໍ່? ດື້ງຽບໄດ້ຄົນແບບນີ້ເພິ່ນ. ໂດຍ. ຂວັນຢູ່ທາງໜ້ານີ້ ເຫັນຫຼາຍຄົນຢູ່ຄອມເມັນມາວ່າ ຊິຮື້ງຽບເນາະ. ໂດຍ. ຊິຮື້ບໍ່ໄຫ້ບໍ່ຮ້ອງ ແຕ່ຮື້ແບບ ດື້ແບບງຽບນະ. ໂດຍ. ແຕ່ບໍ່ຢ້ານຄົນເນາະ ໃຜມານີ້ຍິ້ມໃສ່ເລີຍ ພີ່ນ້ອງ ໃຜອຸ້ມກໍໄດ້ ບໍ່ໄຫ້. ໂອ້ ສະແດງວ່າແມ່ນຄວາມເພິ່ນເວົ້າອີ່ຫຼີ ຮື້ງຽບຄົນນີ້ເນາະ. ໂດຍ. ເອົາ ຜູ້ທາງເຂົາບ່າວຊຽງ ບ່າວບຸນບ້ານປ່າ ເພິ່ນກໍມາພ້ອມກັນແທ້ນີ້ ພີ່ນ້ອງເອີຍເນາະ. ໂດຍ. ເອີຍ ມາເຕັມອື້ຄືຢູ່ພີ້ບາດນີ້ ກະໝູ່ເພື່ອນເພິ່ນຂຶ້ນມາເບິດແລ້ວ. ທາງບ່າວຈັນກະອາດຈະຢູ່ບໍ່ດົນດອກ ພີ່ນ້ອງເອີຍ ເພາະວ່າຊິເມືອຕິດຕາມທາງອາການທາງຕູ້ພໍ່ຢູ່ພຸ້ນນຳ ອາດຈະ ໂດຍ ອີກບໍ່ກີ່ມື້ກະໄດ້ກັບໄປກັບມາແຫຼະ ວ່າຊັ້ນຊະເນາະ. ໂດຍ. ບັນຫາຂອງຄົນເຮົາມີກັນທຸກຄົນ ພີ່ນ້ອງເອີຍ ເຮັດນີ້ໄດ້ຊັ້ນເນາະ. ຫວັງວ່າເຮືອນຊານຊິແລ້ວໄວໆເດີນ້ອງເດີ. ໂດຍ. ເນາະ ມາຮອບນີ້ມີຜູ້ໃດເດ້ມາແຈ້ງຂ່າວດີແດ່ນີ້ເນາະ. ໂດຍ. ທາງອ້າຍໂລດບໍ່ມີເດີນ້ອງເດີ. ໂດຍ. ເນາະ ມີແຕ່ມາເບິ່ງມາເປັນກະບອກສຽງໃຫ້ນີ້ແຫຼະ. ໂດຍ. ເນາະ ເຂົ້າມາແຕ່ລະເທື່ອມາເບິ່ງມາຊົມຊື່ໆເນາະ ມາເບິ່ງນີ້ແຫຼະ ນຳກັນນີ້ແຫຼະ ພີ່ນ້ອງ ເຮັດນີ້ໄດ້. ໂດຍ. ມີແຕ່ງົບແຕ່ຊື້ດິນພຸ້ນແຫຼະ. ໂດຍ. ເນາະ ແລ້ວກະຍັງບໍ່ທັນມີຫຍັງກະບໍ່ເປັນຫຍັງເນາະ ຜ່ານທາງຊ່ອງໃດກໍໄດ້ ພີ່ນ້ອງເອີຍ ຂໍໃຫ້ແຕ່ສຸເຈົ້າແລະເຮືອນຢູ່ໄວໆເນາະ. ໂດຍ. ລຸ້ນກັນ ຊິໃຫ້ຊ່າງເພິ່ນມາປະເມີນເບິ່ງກ່ອນ ຈັກເທົ່າໃດເດີ ຊ່າງກໍໄດ້ ບໍ່ເກີນ 15 ດອກເນາະ ຊິຢູ່ໃນລາວນີ້ແຫຼະ ເພາະວ່າເຮືອນບໍ່ໄດ້ໃຫຍ່ເດ້. ໂດຍ. ເອົາ ພີ່ນ້ອງເອີຍ ຕິດຕາມເບິ່ງ ຕິດຕາມເບິ່ງເນາະ ໄມ້ຕອກຫອກຕາມລາວກໍຄຸມໄວ້ຢ່າງດີເລີຍເນາະ. ໂດຍ. ຈັກຊິພໍບໍ່ພໍ ພີ່ນ້ອງເອີຍ ໄມ້ກໍໄດ້ ແຕ່ວ່າເຮົາຕ້ອງລົງມືເຮັດໄປນຳ ຄາດເດົາເບິ່ງກ່ອນນະ. ເປັນເຮືອນທີ່ວ່າແໜ້ນແນ່ນອນ ພີ່ນ້ອງ ເພາະວ່າມີເສົາຕໍ່ເນາະ ເປັນອັນນີ້ ພີ່ນ້ອງເອີຍ ກະຕິດຕາມເບິ່ງເນາະ. ໂອ້ ມາແລ້ວທາງບ່າວຊຽງ. ໂດຍ. ອ້ ເພິ່ນຢ້ານມີແນວມາເຊີໄພເດ້ເນາະ. ເບິ່ງຢູ່ ເບິ່ງລາຍມືຢູ່ ຂໍເບິ່ງແດ່ເນາະ. ໂອ້ ບ້າ ຄັນບໍ່ແມ່ນມື້ນີ້ມື້ອື່ນນີ້ຊິມີລາງວັນໃຫຍ່ເດີ. ໂດຍ. ເນາະ ຊິມີລາງວັນໃຫຍ່ ຈັກຊິແມ່ນຫຍັງ ອີກຈັກໜ່ອຍເນາະ ຊິມີຄົນຜູ້ບໍ່ຕ່ຳບໍ່ສູງປານໃດເນາະ ອອກຂາວໆໜ້ອຍໜຶ່ງ ລາວມັກໃສ່ແວ່ນຕາດຳດອກ. ໂດຍ. ຊິເປັນຜູ້ທີ່ວ່ານຳສິ່ງສຳຄັນຢ່າງໜຶ່ງມາໃຫ້. ໂດຍ. ເນາະ. ເວົ້າເປັນລາງແທ້ບັດນີ້. ດີໃຈ. ດີໃຈຖ້າແລ້ວທາງນີ້ເນາະ. ເບິ່ງລາຍມືນີ້ກຳລັງຊິມີໂຊກໃຫຍ່. ໂດຍ. ເນາະ ອີກບໍ່ດົນ ອີກບໍ່ເກີນຈັກໜ່ອຍເນາະ. ໂດຍ. ຊິມີຂ່າວໃຫຍ່ເດີ. ໂດຍ. ຕຽມຮັບ ຕຽມຮັບເນາະ. ຊິເປັນຫຍັງນັ້ນ ດຽວລຸ້ນເບິ່ງນຳກັນເດີ. ໂດຍ. ໂອ້ຍ ເພິ່ນຂົນກົ້ນເຂົ້າມາເດ້ຫັ້ນ ທາງນັ້ນພີ່ນ້ອງເອີຍ ເຂົ້າມາໄດ້ຢູ່ບໍ່ ບ່າວຊຽງ? ຢ້ານຕະປູແຫຼະ. ຕະປູບໍ່? ໂດຍ. ໂອ້ຍ ຊິແມ່ນໂຕນີ້ໄປຈັກດອກຊັ້ນນີ້ເນາະ ຄົນຜິວຂາວ ແລ້ວກະມັກໃສ່ແວ່ນຕາດຳ. ໂດຍ. ບໍ່ສູງບໍ່ຕ່ຳ ໂອ້ຍ ແມ່ນແຫຼະ ຢ້ານຊິແມ່ນບ່າວຊຽງນີ້ໄປຈັກເນາະ. ໂດຍ. ໂອ້ ເອົາເຫຼັກຕະປູກໍບໍ່ເຊີໄພປານໃດແຫຼະ ຕະປູເນາະ. ໂດຍ. ມັນກໍບໍ່ແມ່ນແລ້ວນີ້ພີ່ນ້ອງເອີຍ. ເອົາ ລອງລຸ້ນເບິ່ງ ລຸ້ນເບິ່ງເນາະ ບໍ່ເກີນມື້ນີ້ດອກ ບໍ່ແມ່ນມື້ນີ້ກໍມື້ອື່ນນີ້ແຫຼະ ໄປເນາະ ຊິມີແນວມາເຊີໄພເດີ. ໂດຍ. ເອົາ ໂອເຄ ທາງບ່າວຈັນຂໍໂຕກ່ອນຊັ້ນນ້ອງ. ໂດຍ. ເນາະ ເອົາໄກ່ມາຝາກຊື່ໆເນາະ. ເນາະ ສູ້ໆ ສູ້ໆ ໄດ້ແລ້ວພີ່ນ້ອງເອີຍເນາະ. ມາຮອບນີ້ຊິມີການປູກຝັງຢູ່ ປູກກັນເຮືອນຂຶ້ນຢູ່. ໂອ້ ເພິ່ນເອົາປະຍຸດໝາກກ້ວຍເນາະ ຫ້ວຍ ເອົາລົງມາກິນຢູ່ບໍ່ ແຊບກວ່າໄປຈັກເຮີ້ຍ. ເນາະ ເອົາ ໂຍ່ເນາະ ກິນແລ້ວເອົາໄປຕາກໄວ້ຊັ້ນ ແລ້ວມັນເສຍດາຍຂອງເດ້ນີ້ພີ່ນ້ອງເອີຍ. ໂດຍ. ເພິ່ນຍັງເອົາໄປເພິກອັນນັ້ນຊື່ບໍ່? ໂດຍ. ເອົາ ຍັງບໍ່ກິນ. ໂດຍ. ມັນບໍ່ມາແລ້ວ ມັນຢ້ານຄົນເນາະ. ລອງເບິ່ງພີ່ນ້ອງເອີຍ ເພິ່ນເອົານີ້ ປີນຕົ້ນໄມ້ແລ້ວບາດນີ້. ໂອ້ຍ ວາງເດ້ເນາະ ເອົາລົງມາຈັກອັນໜຶ່ງຫັ້ນກໍໄດ້. ໂດຍ. ເອົາ ຫັກເອົາຈັກບີໜຶ່ງຫັ້ນ. ເອົາໝົດເຄືອເລີຍ. ໂອ້ຍ ສ້າງເປັນແທ້ນີ້ພີ່ນ້ອງເນາະ ອັນຕົ້ນໝາກຫວດ ເພາະວ່າອອກໝາກເປັນອັນໝາກກ້ວຍເສີຍ. ເອີຍ ໃສ່ເບິ່ງຫັ້ນເນາະ. ໂອ້ຍ ໂອ້ຍ ນີ້ເປັນຈົນເປື່ອຍໝົດແລ້ວ. ໂດຍ. ປ້າ ກ້ວຍຄັກອີ່ຫຼີນີ້ພີ່ນ້ອງເອີຍ ແຊບເດ້ນີ້ເນາະ. ບໍ່ມີມາຕອດມາຫຍັງເລີຍບໍ່? ບໍ່ມີບໍ່? ເອົາໄວ້ໃຫ້ອັນໝູ່ໃຫ້ເພື່ອນມາຢ້ຽມມາຢາມພຸ້ນດີກວ່າ. ໂດຍ. ເຈົ້າກໍກິນເຈຍບໍ່? ກິນບິ້ງ? ກິນເນາະ. ໂດຍ. ເພາະຄົນທາງນີ້ເພິ່ນກໍແຊບເດ້ເນາະ. ໂດຍ. ແຕ່ວ່າທາງຝັ່ງໄທນີ້ເພິ່ນວ່າບໍ່ຢາກໃຫ້ກິນ. ໂອ້ ວ່າໄປອີກແລ້ວ. ມາໄວ້ກ່ອນ. ນີ້ ອ້າວ ເນາະ. ໂອ້ ສຸກຄັກດີພີ່ນ້ອງ ສຸກຄາເຄືອເນາະ. ເອົາຈັກສອງໝາກໃຫ້ຂ້ອຍພີ່ນ້ອງເອີຍ ພໍອັນເຄືອບລຳໄສ້ເນາະ. ໂດຍ. ກ້ວຍກໍດີພີ່ນ້ອງເອີຍ. ເອົາ ອັນ ດຽວຖ້າຕ້ອນຮັບທາງບ່າວຊຽງເພິ່ນເດີ ສະເດີນ້ອງເດີ. ໂດຍ. ຂອບໃຈຫຼາຍໆ. ເອົາກິນຈັກສອງໝາກນີ້ພໍແລ້ວ ຂ້ອຍກໍໄດ້ ຫວານຊ່ຳເນາະ. ໂດຍ. ເອົາ ໂອເຄ ໄປ. ເອົາ ພີ່ນ້ອງ ກະອົດໃຈລໍໜ້ອຍໜຶ່ງເນາະ. ຫຼາຍຄູ່ຫຼາຍຄົນກໍລ່ຳລໍຄວາມຄືບໜ້າ ສຳລັບບ້ານເຮືອນຊານຂອງນ້ອງເຈືອງ ກະມັນຈັ້ນຈໍ້ເຂົ້າມາແລ້ວແຫຼະພີ່ນ້ອງເອີຍເນາະ. ໃກ້ແລ້ວແຫຼະ ວ່າຊັ້ນຊະ. ຈັ່ງໃດກໍຝາກຕິດຕາມເນາະ ຜົນງານຂອງທີມງານພວກເຮົາ ກະວົນວຽນຢູ່ນີ້ແຫຼະພີ່ນ້ອງເອີຍ ຍັງບໍ່ທັນໄດ້ໄປທາງອື່ນ ເພາະວ່າມັນກະຮັບຜິດຊອບງານທາງນີ້ໃຫ້ມັນສຳເລັດສົມບູນກ່ອນເນາະ. ນີ້ຫຼັງໜຶ່ງພີ່ນ້ອງເອີຍ ບ້ານສະແລວ ແລ້ວກະທາງບ້ານນ້ອງບຸດອີກ ບ້ານແກ້ງທອງອີກຢ່າງໜຶ່ງເນາະ. ຊິມີການປູກຝັງສ້າງຕັ້ງຂຶ້ນເນາະ. ລຸ້ນກັນພີ່ນ້ອງເອີຍ ຫຼັງໃດຊິແລ້ວກ່ອນກັນ ຊິພົບຊິພໍ້ກ່ອນກັນເນາະ. ເພາະວ່ານ້ອງເຈືອງນີ້ກໍຍັງແຕ່ບໍ່ກີ່ຂັ້ນຕອນພີ່ນ້ອງເອີຍ. ເຫຼືອແຕ່ຝາກັບສັງກະສີ ພວກປະຕົງປະຕູຫັ້ນແຫຼະເນາະ. ຄ່າຊົງຄ່າຊ່າງນີ້ຄືຊິໄດ້ແລ້ວວ່າຊັ້ນຊະນະ. ພີ່ນ້ອງເອີຍ ເບິ່ງຊົມກັນໃໝ່ເນາະ ຄລິບໜ້າເດີກັນ. ຄລິບນີ້ຂໍທັກທາຍສະບາຍດີສ່ຳນີ້ກ່ອນເນາະ ພົບເຈີກັນອີກຄລິບໜ້າເດີພີ່ນ້ອງ. ຄລິບນີ້ສະບາຍດີ ສະຫວັດດີໝົດສູ່ຜູ້ສູ່ຄົນເດີ ເຈີກັນໃໝ່ເນາະ. ໄປພີ່ນ້ອງ.